ະກອບສ່ວນເນາະ ໃນບາງຈຸດເນາະ ຕໍ່ກັບລັດຖະທຳມະນູນສະບັບປັບປຸງສະບັບນີ້ເນາະ. ຂ້າພະເຈົ້າມີແຕ່ສອງຂໍ້ເນາະ ສຳລັບຄວາມເຫັນເນາະ ແລກປ່ຽນເນາະ ເປັນຕົ້ນແມ່ນມາດຕາ 13 ເນາະ ທີ່ເວົ້າເຖິງເສດຖະກິດແຫ່ງຊາດເນາະ ແລະ ໃນຍຸກຂອງການຜັນປ່ຽນທີ່ໄວເນາະ ເລື່ອງຂອງນະວັດຕະກຳເນາະ ເລື່ອງຂອງເຕັກໂນໂລຊີ ວິທະຍາການຕ່າງໆນີ້ເນາະ ແລ້ວເຮົາກໍໄດ້ເວົ້າເຖິງ ເອີ້ນວ່າການພັດທະນາສັງຄົມ ເສດຖະກິດ ໃນລັກສະນະຂອງຕາມທິດສີຂຽວເນາະ ຫຼືວ່າມີການເຊື່ອມໂຍງເນາະ ກັບເສດຖະກິດຂອງພາກພື້ນ ກໍຄືເສດຖະກິດຂອງໂລກເນາະ. ເພາະສະນັ້ນ ຂ້າພະເຈົ້າເຫັນວ່າໃນມາດຕານີ້ເນາະ ຈິງໆ ເພາະວ່າໃນມາດຕາທີ 14 ເຮົາກໍໄດ້ເວົ້າສະເພາະໄປແລ້ວວ່າມີລົງເລິກການນຳໃຊ້ວິທະຍາສາດເຕັກໂນໂລຊີເນາະ, ແຕ່ວ່າຂ້າພະເຈົ້າຄິດວ່າໃນມາດຕາ 13 ເນາະ ເພື່ອວ່າຢັ້ງຢືນ ເອີ້ນວ່າອັນນັ້ນ ວິຊັນຂອງເຮົາເນາະ ທີ່ວ່າຈະກ້າວເຂົ້າໄປຫາ ເອີ້ນວ່າການສ້າງເສດຖະກິດທີ່ມີ ເອີ້ນວ່າການພັດທະນານີ້ເນາະ. ຕໍ່ຈາກໃນໜ້າທີ 4 ນີ້ເນາະ ໝາຍຄວາມວ່າ ຕໍ່ຈາກການສົ່ງເສີມເສດຖະກິດພູມປັນຍາທີ່ມີເອກະລັກສະເພາະນີ້ເນາະ ຂ້າພະເຈົ້າຢາກໃຫ້ມີການເພີ່ມເຕີມໃສ່ວ່າ ສົ່ງເສີມການປະດິດສ້າງ ແລະ ການນຳໃຊ້ນະວັດຕະກຳເຕັກໂນໂລຊີທີ່ທັນສະໄໝເນາະ ເຂົ້າໃນຂະບວນການສ້າງສາພັດທະນາເນາະ. ອາດຈະມີເສດຖະກິດກໍໄດ້ ເພາະວ່າຄັນຊິເວົ້າໃນຫົວຂໍ້ ເຮົາກໍເວົ້າເສດຖະກິດຫຼາຍຈຸດເນາະ ແລ້ວກໍຕໍ່ໄປດ້ວຍບ່ອນວ່າ ແທນທີ່ຊິວ່າເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນເນາະ ຢາກຂໍໃຫ້ປ່ຽນເປັນເຊື່ອມໂຍງກັບເສດຖະກິດພາກພື້ນ ແລະ ສາກົນເນາະ ເພາະວ່າເສດຖະກິດພາກພື້ນ ແລະ ສາກົນມັນກໍມີຢູ່ແລ້ວ ແລ້ວບັດນີ້ເຮົາຢາກ ໃນຫົວຂໍ້ນີ້ເຮົາເວົ້າເຖິງເສດຖະກິດແຫ່ງຊາດ ເຮົາຢາກເຊື່ອມໂຍງກັບເສດຖະກິດພາກພື້ນ ແລະ ສາກົນເນາະ. ແລ້ວກະອີກຂໍ້ໜຶ່ງເນາະ ທີ່ຕົວຢ່າງໃນມາດຕາທີ 21 ເນາະ ເຮົາກໍໄດ້ເວົ້າເຖິງວ່າ ໃນໂຕສຸດທ້າຍເນາະ ເຮົາໄດ້ເວົ້າເຖິງວ່າ ທີ່ຈິງໂຕນີ້ມາເວົ້າເຖິງການພັດທະນາເສດຖະກິດ ທີ່ວ່າຕິດພັນກັບການພັດທະນາວັດທະນະທຳເນາະ ສັງຄົມ ແລະ ສິ່ງແວດລ້ອມເນາະ ຕາມທິດສີຂຽວ ແລະ ຍືນຍົງນີ້ ເຮົາໄດ້ເວົ້າເຖິງວ່າການໃຫ້ບຸລິມະສິດການພັດທະນາຊັບພະຍາກອນມະນຸດເນາະ. ແຕ່ວ່າໃນມາດຕາທີ 14 ເນາະ ຊຶ່ງເຮົາເວົ້າເຖິງການ ເອີ້ນວ່າສົ່ງເສີມພາກສ່ວນເສດຖະກິດພາຍໃນປະເທດເນາະ ໃນການຜະລິດຕ່າງໆນີ້ ນຳໄປຮອດການນຳໃຊ້ວິທະຍາສາດ ເຕັກໂນໂລຊີ ນະວັດຕະກຳ ແລະ ປັນຍາປະດິດຕ່າງໆນີ້ເນາະ ເຮົາບໍ່ໄດ້ຢາກໃຫ້ຕື່ມໃສ່ໄດ້ບໍ່ ຄືກັບຂໍ້ທີ 21 ເນາະ ວ່າດ້ວຍການໃຫ້ບຸລິມະສິດການພັດທະນາຊັບພະຍາກອນມະນຸດເນາະ ເພາະວ່າໃນ ເອີ້ນວ່າການນຳໃຊ້ເຕັກໂນໂລຊີວິທະຍາການນີ້ ບໍ່ວ່າຈະເປັນການປະດິດ ຫຼືວ່າການນຳໃຊ້ນີ້ ເຮົາລ້ວນແລ້ວແຕ່ຕ້ອງການ ເອີ້ນວ່າບຸກຄະລາກອນເນາະ ທີ່ມີຄວາມຮູ້ຄວາມສາມາດຢ່າງຫຼວງຫຼາຍເນາະ ໂດຍສະເພາະເອີ້ນວ່າການທີ່ວ່າພັດທະນາຂອງປັນຍາປະດິດທີ່ເຮົາເຫັນໃນຍຸກປັດຈຸບັນນີ້ ພາສາລາວກໍເລີ່ມໃຊ້ໄດ້ແລ້ວເນາະ ແຕ່ວ່າຍັງຕ້ອງການເອີ້ນວ່າພະລັງເນາະ ຈາກລຸ້ນໜຸ່ມຢ່າງຫຼວງຫຼາຍ ເພື່ອເຂົ້າມາພັດທະນາ ເພື່ອເຂົ້າມາ ແລ້ວຍັງຈະມີເຕັກໂນໂລຊີອື່ນໆອີກ ບໍ່ວ່າຄວນຕຳຕ່າງໆນີ້ກຳລັງເຂົ້າມານີ້ເນາະ. ເພາະສະນັ້ນ ຖ້າວ່າເຮົາເນັ້ນເລື່ອງບຸກຄະລາກອນ ເລື່ອງໂຕນີ້ເຂົ້າຕື່ມນີ້ ມັນຈະເຮັດໃຫ້ເຮົາມີຄວາມ ເອີ້ນວ່າຮັບປະກັນເລື່ອງຄວາມໝັ້ນຄົງໃນການພັດທະນາຂະແໜງນີ້ຕໍ່ໄປເຂົ້າໃນພາກເສດຖະກິດເຮົາ ກໍຄືພາກເສດຖະກິດດິຈິຕອລນຳຕື່ມອີກ.